ຕົ້ນຂີ້ຫູດດອກງາມງາມ. ອັນນີ້ເຮືອນຄົນລາວເດີ ເຮືອນປ້າເຮືອນລຸງເດີ ບ່ອນເພິ່ນເຮັດບຸນນະ. ຕົ້ນຂີ້ຫູດ ຕົ້ນຫຍັງ ສວນເພິ່ນ ໂອ້ ມີໝາກຜັກ ມີໝາກອຶ ໝາກອຶກໍບໍ່ທັນມີໜ່ວຍຊ້ຳດອກ. ຜັກຂາດ ຢູ່ເຮືອນກໍຫຼາຍໆ ແລ້ວຜັກຂາດນະ ຮົກແທ້ຍົງກໍຫຼາຍເດ້ນີ້. ມື້ເຊົ້າດື່ມ ເບິ່ງໝາກຫະເພິ່ນ ໝາກຫະຈີນ ໜ່ວຍໃຫຍ່ໆ. ໝາກຫະນີ້ ໃຫຍ່ໂລລາບຢູ່ນີ້ ກໍບໍ່ມີຫຼາຍດອກໜ່ວຍມັນ ແລ້ວກິນແກງດຸ ກໍມີສາມໜ່ວຍ ສາມໜ່ວຍໃຫຍ່ ລາວໄປເອົາແນວຕິເພາະ ດຽວລາວເກັບໄປຂາຍບໍ່ຮູ້. ໂອ້ ປູກຫົວຢານາງພຸ້ນນະ ນີ້ນະ ພີ່ນ້ອງ ຢານາງເພິ່ນ. ໂອ້ ມີເບິດທຸກຢ່າງຕົວນີ້ນະ ຜັກຂະເພິ່ນກໍມີບໍ່ນີ້ ຜັກຂະບໍ່ນີ້ ເບິ່ງ ບໍ່ແມ່ນເດ້ນີ້ ຜັກຂະເນາະ ຫຼືວ່າບໍ່ຫອມເນາະ ຕົ້ນຜັກຂະ ຕົ້ນອີ່ຫຍັງນີ້ ຕົ້ນອີ່ຫຍັງນີ້ ວ້າຍ ຂ້ານ້ອຍບໍ່ຮູ້ເລີຍນີ້. ຜັກຫຍັງເປັນໜາມ ເອົາມາແຕ່ໃສ ເປັນໜາມເດ້ ແຕງເພິ່ນເອົາໄວ້ແນວ ແຕງຂາວ ແຕງຂາວມີ ໝາກອຶ ໝາກໂອດ ເພິ່ນເຮັດຄ້າງເບິດເລີຍ. ແຕ່ວ່າລາວປູກໝາກອຶຫຼາຍໂຕນະ ຂ້ານ້ອຍບໍ່ປູກຫຼາຍ ໜ້ອຍໜຶ່ງ ບໍ່ປູກຫຼາຍດອກ ຍຸງ ຍຸງຫຼາຍ. ໝາກອຶເພິ່ນກໍບໍ່ທັນເປັນໜ່ວຍຄືກັນກັບຂອງເຈົ້າຂອງ ຍັງໜ່ວຍນ້ອຍໆຢູ່ນີ້ ຍັງນ້ອຍໆຢູ່ ທັນໃຫຍ່. ມາເລາະເບິ່ງສວນຄົວລາວ. ໂອ້ ນີ້ເດ້ ຜັກອັນໝາກອັນນີ້ ຊິເອົາຂໍແນວນຳລາວກ່ອນ ຂອງຂ້ານ້ອຍລັບລະ ແລ້ວຊິໄປຂໍນະ ຂົ້ວແຊບ ໝາກນີ້ຂົ້ວແຊບ ຖົ່ວນີ້ຂົ້ວແຊບ ຂໍແນວລາວກ່ອນ ນີ້ ຂົ້ວແຊບໆເດີພີ່ນ້ອງ ຂໍແນວລາວໄປປູກກ່ອນປີໜ້າ. ຄຸ້ມໜຶ່ງກໍພໍລະ ປູກຫຼາຍລະ. ອັນນີ້ເຮືອນຄົນລາວເດີພີ່ນ້ອງ ລາວໄຊເດີ ເພິ່ນເຮັດແບບນີ້ ສວນຍ່າງສວນໄປເພິ່ນ. ຂ້ານ້ອຍມາເຮືອນປ້າລຸງ ໂອ້ ແມ່ນຕົ້ນອີ່ຫຍັງນໍ ອັນດອກອີ່ຫຍັງນໍ ນີ້ເນາະ ຂ້ານ້ອຍບໍ່ຮູ້ເດ້ນີ້ນະ. ນີ້ ແມ່ນຕົ້ນຫຍັງບຸນີ້ນະ ຍອດມັນດອກກິນຕົວນີ້ນະ ໝາກອີ່ສັງບຸນີ້ໄດ໋ ຂ້ານ້ອຍບໍ່ຮູ້ເດີ ບອກແດ່ເດີພີ່ນ້ອງເດີ ດອກມັນເປັນແບບນີ້ ບໍ່ເຫັນ ທັນເຫັນໝາກມັນ ບໍ່ທັນເຫັນໝາກມັນນີ້. ໂອ້ ລາວສັ່ງເອົາມາປູກເອື້ອຍນີ້ ຮົ່ມດີ ເອື້ອຍປ້າດອກ ເອື້ອຍປ້ານີ້ນະ ເອື້ອຍປ້າ ທັງເອື້ອຍທັງປ້າລະ. ລາວເອົາມາປູກ ຄືຕົ້ນອີ່ຫຍັງບໍ່ຮູ້ນະ ບັດມັນເປັນນະ ມັນເປັນຈັ່ງຊີ້ນະ ມັນຫົບເຂົ້າ ກິນຍອດມັນຕິບໍ? ໝາກອຶນີ້ຫຼາຍແທ້ ລາວປູກຫຼາຍອີ່ຫຼີເນາະ. ໂອ້ຍ ປູກບັກອຶບັກໂອດ ສະດີສະລອຍ ລາວກໍປູກສັບໄປໃສ່ບໍ່ໄດ້ກວ່າໜ້ອຍ. ສວນລາວ ຜັກນາງອາຫຍາລາວເຕັມເບິດພີ່ນ້ອງ. ລາວປູກບັກພິກບັກພາຍບັກເຂືອພຸ້ນ ບັກພິກແຖວນະ ນັ້ນແມ່ນບັກພິກບັກເຂືອລາວ. ຫົວຊິງໄຄ ໃບຂີ້ຫູດ ລາວມີເບິດ. ຜັກກະເພາະກະເພົາ ຈັກ ຂ້ານ້ອຍໄປບໍ່ມັກອັນໃດກໍໄດ້ບໍ່ປູກ ຜັກກະເພົາກໍໄດ້ ລາວກໍໃຫ້ຢູ່ ບໍ່ມັກກໍບໍ່ປູກ ປູກແຕ່ບົວລະພາ. ເບິ່ງເດີ ຂອງກິນລາວຫຼາຍ ສວນຄົວລາວຫຼາຍ ຜັກຂະຫຍອກ ຜັກຂະແຍງ ອັນນີ້ຜັກອີ່ຕູ່ ບົວລະພາລາວ ລາວມັກ ຜັກ ແພວ ຜັກຫອມບົ່ວ ຫອມເສີມ ມີເບິດທຸກຢ່າງຫັ້ນລະ. ພິກໃຫຍ່ພິກນ້ອຍ ໂອ້ຍ ເຕັມເລີຍ. ນີ້ກໍເຄືອເຂົ້າຫອມ ນີ້ບັກພິກ ເພິ່ນປູກບັກພິກ ເປັນໜ່ວຍຢູ່. ໂຕນີ້ຊິເອົາເຂົ້າໃນເຮືອນນະເນາະ ປູກໃສ່ຖັງໄວ້ ທົ່ວຊິງໄຄນີ້. ຂີ້ຄ້ານມ້ຽນ ປູກຫຼາຍກະ ຫົກເຄືອກະຍຸງຫຼາຍພີ່ນ້ອງ. ນີ້ນະ ບັກອືບັກໂອດເພິ່ນປູກຄູ່ບ່ອນເດີ. ແຕງກະເຕັມຢູ່ແຖວນີ້ ກິນບໍ່ທັນວ່າຜູ້ດຽວ ວ່າລາວເກັບໄປຂາຍ ມີຄົນຊື້ລາວກໍຂາຍ ບໍ່ໄດ້ຍາກໄດ້ຊາດອກ ເລື່ອງຂາຍນະ ຍັງລາວກໍເກັບໄປຂາຍ ຜັກບົ້ງຜັກເບັ້ງ ປູກຄຸ້ງເຮືອນເລີຍຂອງລາວ ເຕັມຮອດເຮືອນເລີຍ. ນີ້ບົວລະພາ ຂອງຂ້ານ້ອຍກໍມີຜັກບົວລະພາ ບັກບວບເພິ່ນກໍມີເທົ່ານັ້ນເນາະ ລາວບໍ່ປູກຫຼາຍບັກບວບ. ຈັກອີ່ຫຍັງແຕ່ຢາລະສວນລາວນີ້ມີເບິດທຸກຢ່າງ ຜັກຫອມທຸກຊະນິດ ບັກອືຫັ້ນຫຼາຍກວ່າໝູ່ ບັກໜາມ ບັກຜັກ ບັກກະນັ້ນກະເຕີ. ອັນນີ້ກົກບັກພີດ ໜ່ວຍໄປເບິດແລ້ວ ບໍ່ເປັນຕິບໍ? ປີນີ້ຄືຊິບໍ່ເປັນ ຂອງຂ້ານ້ອຍ ບໍ່ເປັນ ອັນໝາກອັນນີ້ນະ ເປັນຫວາ? ມັນບໍ່ເປັນ ເປັນແລ້ວ ແຕ່ວ່າແມງມັນມາກິນເຈາະ. ໂອ້ ຂອງອັນຂ້ານ້ອຍກໍຄືກັນໃດ໋ ມີແນວເຈາະ ມີມົດ ມີຫຍັງ ມີບໍ່ຫຼາຍ ທາງນອກບໍ່ເປັນຊ້ຳ ບໍ່ຫຼາຍ ປີນີ້ບໍ່ເປັນຫຼາຍ. ຂອງຂ້ານ້ອຍກໍມີແນວເຈາະຈີມຄືກັນນັ້ນລະ. ຫາເບິ່ງ ຖ່າຍເບິ່ງອັນສວນລຸງນີ້ລະ ໃສ່ເຄື່ອງປູກສວນຄົວ. ບັກພິກໃຫຍ່ນີ້ປູກຫຼາຍແທ້ລຸງ ພິກໃຫຍ່ໆນີ້ ຂາຍຢູ່ບໍ່ນີ້? ມີຄົນຊື້ຢູ່ບໍ່? ເພິ່ນວ່າເອົາໄປວັດໄປວາ ໄປຂົ້ວໄປຜັດ ເພິ່ນວ່າ ແລ້ວມາເອົາທອດໄປວັດ. ໂອ້ ໄປວັດເລື້ອຍເນາະ. ບັກອືນີ້ຫຼາຍຂະໜາດເດີ. ຜັກທີ່ມັນເປັນໜາມໃນຫັ້ນຈະເປັນຕົ້ນຫຍັງລຸງ? ແມ່ນຫຍັງ? ຕົ້ນທີ່ເປັນໜາມຢູ່ໃນຖັງເຈົ້າຫັ້ນ ເປັນຕົ້ນຫຍັງ ໜາມຍາວໆນະ. ພຸ້ນ ແຈເຮືອນເບິ່ງນະ.